ສະບາຍດີ, ນີ້ຄືການສະຫຼຸບຂ່າວເດັ່ນຮອບໂລກໃນໜຶ່ງອາທິດທີ່ຜ່ານມາ. ສະຫະລັດ ແລະ ອີຣານເຈລະຈາ 11 ເມສາ ທີ່ອິດສະລາມາບັດ ປາກິສຖານ. ສະຫະລັດນຳໂດຍ ເຈດີ ແວນສ໌ ຂະນະທີ່ອີຣານຍື່ນຂໍ້ສະເໜີ 10 ຂໍ້ ຖອນທະຫານ ແລະ ຄຸມຮອຣມຸສ, ສ່ວນສະຫະລັດຢ້ຳໃຫ້ອີຣານຫຼຸດສັກກະຍະພາບນິວເຄລຍ. ສະຖານະການຕຶງຄຽດຈາກເລບານອນ ແລະ ບົດບາດອິດສະຣາແອລ ອາດເຮັດໃຫ້ການເຈລະຈາຊັບຊ້ອນ ແລະ ຜົນລັບຍັງບໍ່ແນ່ນອນ. ທີມເຈລະຈາອີຣານ ແລະ ສະຫະລັດຫາລືເລື່ອງສັນຕິພາບ ທ່າມກາງຂໍ້ຮຽກຮ້ອງໃຫຍ່ເລື່ອງຄວ່ຳບາດ ແລະ ບົດບາດຊ່ອງແຄບຮອຣມຸສ. ຂະນະດຽວກັນ, ທັງສອງຝ່າຍຍັງບໍ່ໄວ້ໃຈກັນສູງ ແລະ ມີແຮງກົດດັນຈາກອິດສະຣາແອລ ແລະ ເລບານອນ ເຮັດໃຫ້ຜົນການເຈລະຈາຍັງບໍ່ແນ່ນອນວ່າຈະສຳເລັດ ຫຼື ລົ້ມເຫຼວ. ສີຈິ້ນຜິງຮຽກຮ້ອງເລັ່ງສ້າງລະບົບພະລັງງານໃໝ່ ເພື່ອເສີມຄວາມໝັ້ນຄົງທ່າມກາງວິກິດພະລັງງານໂລກ. ຈີນເນັ້ນສົມດຸນພະລັງງານໝູນວຽນ ແລະ ຖ່ານຫີນ, ໂດຍຖ່ານຫີນຍັງເປັນຖານຫຼັກ, ພ້ອມຂະຫຍາຍພະລັງງານນ້ຳ ແລະ ນິວເຄລຍ, ເດີນໜ້າໂຄງການໃຫຍ່ໃນທິເບດ, ສ້າງລະບົບພະລັງງານທີ່ຫຼາກຫຼາຍ, ຍືດຫຍຸ່ນ ແລະ ຍືນຍົງ. ຄຣິສຕາລີນາ ຈໍເຈຍວາ ຜູ້ອຳນວຍການກອງທຶນການເງິນລະຫວ່າງປະເທດ ຫຼື IMF ເຕືອນສົງຄາມຕາເວັນອອກກາງເຮັດໃຫ້ເງິນເຟີ້ຂຶ້ນສູງ, ເສດຖະກິດໂລກສ່ຽງເຕີບໂຕຊ້າຈາກວິກິດພະລັງງານ, ການປິດຊ່ອງແຄບຮອຣມຸສກະທົບການສະໜອງພະລັງງານໜັກ, ປະເທດຍາກຈົນໄດ້ຮັບຜົນກະທົບຫຼາຍສຸດ ແລະ ເລີ່ມຂໍກູ້ IMF, ຄວາມສ່ຽງອາຫານ ແລະ ພະລັງງານເພີ່ມຫາກສົງຄາມແກ່ຍາວ, ເຖິງວ່າຍຸຕິແລ້ວ, ຜົນກະທົບເສດຖະກິດຍັງຄົງຢູ່. ວິກິດປິໂຕຣເຄມີຊັອກຈາກຕາເວັນອອກກາງ ແລະ ຊ່ອງແຄບຮອຣມຸສ ເຮັດໃຫ້ການສະໜອງພລາສຕິກຫຼຸດ 30 ເຖິງ 50 ເປີເຊັນ, ດັນລາຄາຂຶ້ນສູງ, ກະທົບຕ່ອງໂສ້ທັງລະບົບ, ສ່ຽງຂອງຂາດຫຼາຍກວ່າຂອງແພງ, ບັນຈຸພັນຂຶ້ນ 20 ເຖິງ 40 ເປີເຊັນ ແລະ ຄ່າຄອງຊີບສູງຂຶ້ນ. ສົງຄາມອີຣານເຮັດໃຫ້ການສະໜອງພະລັງງານຜ່ານຊ່ອງແຄບຮອຣມຸສສະດຸດ, ລາມເປັນວິກິດຂາດແຄນສິນຄ້າໂລກ, ຕັ້ງແຕ່ພລາສຕິກ, ອາຫານ, ເຖິງອຸປະກອນການແພດ, ຕົ້ນທຶນສູງ, ຂອງເລີ່ມຂາດ, ຄ້າຍຊ່ວງໂຄວິດ, ກົດດັນເງິນເຟີ້ສູງ ແລະ ເສດຖະກິດໂລກຊະລໍຕົວ. ອິດສະຣາແອລໂຈມຕີເລບານອນເພື່ອທຳລາຍກຸ່ມຮິສບອລເລາະທີ່ອີຣານໜູນ ແລະ ສະກັດໄພຄຸກຄາມຕາມແນວຊາຍແດນ. ຄວາມຂັດແຍ່ງຍືດເຍື້ອມານານຫຼາຍທົດສະວັດ ກ່ອນປະທຸໜັກອີກຄັ້ງໃນຊ່ວງປີ 2023 ເຖິງ 2026 ເຖິງວ່າມີຂໍ້ຕົກລົງຢຸດຍິງໃນບາງແນວຮົບ. ອີຣານຮຽກຮ້ອງຢຸດຍິງໃນເລບານອນ ຂະນະທີ່ການສູ້ຮົບຍັງຮຸນແຮງ, ຍອດຜູ້ເສຍຊີວິດສູງ ແລະ ມີແຮງກົດດັນນານາຊາດໃຫ້ຢຸດໂຈມຕີ. ສົງຄາມລຸກລາມກະທົບພະລັງງານ ແລະ ມະນຸດສະທຳ. ໂຮງກັ່ນໃນຊາອຸດີອາຣາເບຍເສຍຫາຍ, ສ່ຽງວິກິດອາຫານ ແລະ ຄວາມຕຶງຄຽດເພີ່ມຂຶ້ນ. ສີຈິ້ນຜິງເດີນໜ້າດ້ານບົດບາດຄົນກາງ, ຜັກດັນຍຸຕິສົງຄາມອີຣານ ແລະ ສະຫະລັດ ແລະ ໃຫ້ທຸກຝ່າຍກັບສູ່ໂຕະເຈລະຈາ. ຈີນກັງວົນຜົນກະທົບພະລັງງານ ແລະ ການຄ້າໂລກ, ໂດຍສະເພາະເສັ້ນທາງຊ່ອງແຄບຮອຣມຸສ ທີ່ເປັນຈຸດສ່ຽງສຳຄັນຂອງວິກິດໂລກ. ອີຣານປະກາດເປີດຊ່ອງແຄບຮອຣມຸສເປັນເວລາ 2 ອາທິດ ເພື່ອຕອບຮັບຄຳຂໍຂອງປາກິສຖານ ແລະ ສະຫະລັດ, ພ້ອມຢືນຢັນວ່າການເດີນເຮືອຈະປອດໄພ ພາຍໃຕ້ການປະສານງານຂອງກອງທັບອີຣານ. ຂະນະດຽວກັນ, ໂດນັລ ທຣຳ ລະງັບການໂຈມຕີອີຣານເປັນເວລາ 2 ອາທິດ, ໂດຍຊີ້ວ່ານີ້ເປັນການຢຸດຍິງແບບສອງຝ່າຍ ແລະ ເປີດໂອກາດໃຫ້ທັງສອງຝ່າຍບັນລຸຂໍ້ຕົກລົງສັນຕິພາບໄລຍະຍາວ. ອີຣານຍິງຂີປະນາວຸດ ແລະ ໂດຣນໂຈມຕີອິດສະຣາແອລ ແລະ ຫຼາຍປະເທດໃນອ່າວອາຣັບ, ເຖິງວ່າຫາກໍເຮັດຂໍ້ຕົກລົງຢຸດຍິງຊົ່ວຄາວກັບສະຫະລັດອາເມລິກາໄດ້ພຽງບໍ່ເທົ່າໃດຊົ່ວໂມງ, ເຮັດໃຫ້ລະບົບປ້ອງກັນໄພທາງອາກາດທົ່ວພາກພື້ນຕ້ອງທຳງານທັນທີ. ເຫດການນີ້ສ້າງຄວາມກັງວົນວ່າຂໍ້ຕົກລົງຢຸດຍິງ 2 ອາທິດຈະບໍ່ຍືນຍົງ, ໂດຍສະເພາະຫາກການເຈລະຈາລະຫວ່າງທັງສອງຝ່າຍລົ້ມເຫຼວໃນຊ່ວງເວລາທີ່ກຳນົດ. ຜົນສຳຫຼວດຊີ້ວ່າທະນາຄານກາງທົ່ວໂລກກັງວົນຄວາມຕຶງຄຽດທາງພູມສາດການເມືອງຫຼາຍທີ່ສຸດ, ແຊງປະເດັນການຄ້າ ແລະ ຍັງເບິ່ງວ່າເງິນເຟີ້ກັບດອກເບ້ຍເປັນປັດໄຈສຳຄັນໄລຍະຍາວ. ຂະນະດຽວກັນ, ຄວາມເຊື່ອໝັ້ນຕໍ່ໂດລາສະຫະລັດເລີ່ມຖືກຕັ້ງຄຳຖາມ, ເຮັດໃຫ້ຫຼາຍທະນາຄານກາງຫັນໄປເພີ່ມການຖືຄອງທອງຄຳໃນທຶນສຳຮອງຫຼາຍຂຶ້ນ. ໂອເປັກພລັສ ມີມະຕິເມື່ອ 5 ເມສາ 2026 ເພີ່ມກຳລັງການຜະລິດນ້ຳມັນດິບ 260,000 ບາເຣວຕໍ່ວັນໃນເດືອນພຶດສະພາ ເພື່ອຕອບສະໜອງຕໍ່ວິກິດພະລັງງານໂລກ ແລະ ຄວາມຂັດແຍ່ງທາງການທະຫານໃນຕາເວັນອອກກາງ. ຕໍ່ໄປເປັນຂ່າວອາຊີ. ຈີນເລັ່ງປ່ຽນຜ່ານສູ່ພະລັງງານສີຂຽວ ໂດຍຜັກດັນເຕັກໂນໂລຊີໄຮໂດຣເຈນ ແລະ ນິວເຄລຍຟິວຊັນ ໃນແຜນພັດທະນາ 5 ປີ 2026 ເຖິງ 2030. ຕັ້ງເປົ້າຫຼຸດການປ່ອຍຄາບອນຕໍ່ GDP ລົງ 17 ເປີເຊັນ ແລະ ເພີ່ມສັດສ່ວນພະລັງງານທີ່ບໍ່ແມ່ນຟອດຊິລເປັນ 25 ເປີເຊັນ, ຕໍ່ຍອດຈາກຄວາມສຳເລັດອຸດສາຫະກຳ EV ໂຊລາແບັດເຕີຣີ ເພື່ອຍົກລະດັບໂຄງສ້າງພະລັງງານໄລຍະຍາວ. ຍີ່ປຸ່ນສະໜັບສະໜູນຂໍ້ຕົກລົງຢຸດຍິງລະຫວ່າງສະຫະລັດອາເມລິກາກັບອີຣານ, ໂດຍເບິ່ງວ່າເປັນສັນຍານບວກ ແລະ ຫວັງໃຫ້ບັນລຸຂໍ້ຕົກລົງຖາວອນຜ່ານການເຈລະຈາໂດຍໄວ. ຂະນະດຽວກັນ, ຍີ່ປຸ່ນກັງວົນຜົນກະທົບດ້ານພະລັງງານຈາກການປິດຊ່ອງແຄບຮອມຸສ, ເຊິ່ງເປັນເສັ້ນທາງຂົນສົ່ງນ້ຳມັນຫຼັກທີ່ປະເທດເພິ່ງພາຢ່າງສູງ. ເຈິງ ລີເວິນ ປະທານພັກກົກມິນຕັງຝ່າຍຄ້ານໄຕ້ຫວັນ ເດີນທາງຢ້ຽມຢາມຈີນແຜ່ນດິນໃຫຍ່ໃນປີ 2026 ເພື່ອຫາລືກ່ຽວກັບສັນຕິພາບ ແລະ ອາດພົບປະກັບປະທານາທິບໍດີ ສີຈິ້ນຜິງ ທ່າມກາງແຮງກົດດັນທາງທະຫານຈາກປັກກິ່ງ ແລະ ຄວາມເຄັ່ງຮ້ອນດ້ານງົບປະມານປ້ອງກັນປະເທດຂອງໄຕ້ຫວັນ. ເກົາຫຼີເໜືອຕອບຮັບຄຳຂໍໂທດຈາກປະທານາທິບໍດີ ອີແຈມະຢອງ ຂອງເກົາຫຼີໃຕ້ ກໍລະນີພົນລະເມືອງສົ່ງໂດຣນບຸກລຸກນ່ານຟ້າຢ່າງໄວວາ, ຖືເປັນຄວາມຄືບໜ້າສຳຄັນຕໍ່ສັນຕິພາບ ແລະ ການຢູ່ຮ່ວມກັນເທິງຄາບສະໝຸດເກົາຫຼີໃນປີ 2026. ສຳນັກຂ່າວກອງເກົາຫຼີໃຕ້ ຫຼື NIS ເປີດເຜີຍເມື່ອວັນທີ 6 ເມສາ 2026 ວ່າ ເກົາຫຼີເໜືອກຳລັງເລັ່ງສ້າງພາບລັກໃຫ້ ຄິມຈູແອ ລູກສາວຂອງ ຄິມຈອງອຶນ ເປັນຜູ້ສືບທອດອຳນາດ, ໂດຍປາກົດຕົວໃນຂ່າວປ້ອງກັນປະເທດຢູ່ຫຼາຍຄັ້ງ ເພື່ອສ້າງຄວາມເຊື່ອໝັ້ນຕໍ່ການມີຜູ້ສືບທອດທີ່ເປັນຜູ້ຍິງ. ຕໍ່ໄປເປັນຂ່າວອາຊີຕາເວັນອອກສຽງໃຕ້. ຄະນະກຳມະການກາງວ່າດ້ວຍສິນຄ້າ ແລະ ບໍລິການຂອງປະເທດໄທ ປະກາດຄຸມເຂັ້ມເມັດພລາສຕິກ, ຊອດປຸງລົດ, ນ້ຳດື່ມຂວດ ເປັນສິນຄ້າຄວບຄຸມ, ຕ້ອງລາຍງານລາຄາ ແລະ ສະຕັອກທຸກອາທິດ, ຝ່າຝືນມີໂທດໜັກ ເພື່ອປ້ອງກັນການຂຶ້ນລາຄາທີ່ບໍ່ສອດຄ່ອງຕົ້ນທຶນ ທ່າມກາງພະລັງງານ ແລະ ວັດຖຸດິບໂລກຜັນຜວນ. ຜົນສຳຫຼວດຈາກສະຖາບັນໄອຊິສ ຢູສົບ ອິດສະຮັກ ໃນປີ 2026 ຊີ້ວ່າ ພາວະຜູ້ນຳຂອງປະທານາທິບໍດີ ໂດນັລ ທຣຳ ກາຍເປັນຄວາມກັງວົນດ້ານພູມສາດການເມືອງອັນດັບໜຶ່ງຂອງປະເທດສະມາຊິກອາຊຽນ, ໂດຍຜູ້ຕອບແບບສອບຖາມປະມານ 51.9% ລະບຸເຖິງປະເດັນດັ່ງກ່າວ. ນອກຈາກນີ້, ຄວາມເຊື່ອໝັ້ນຕໍ່ສະຫະລັດໃນອາຊຽນຫຼຸດລົງເຫຼືອ 44.0%, ຂະນະທີ່ຈີນກາຍເປັນພັນທະມິດທາງຍຸດທະສາດທີ່ຖືກເລືອກຫຼາຍທີ່ສຸດ ແລະ ຍີ່ປຸ່ນຍັງຄົງໄດ້ຮັບຄວາມໄວ້ວາງໃຈສູງສຸດໃນພາກພື້ນທີ່ 65.6%. ລັດຖະບານສິງກະໂປປະກາດມາດຕະການສະໜັບສະໜູນເສດຖະກິດມູນຄ່າປະມານ 1,000 ລ້ານໂດລາສິງກະໂປ ເພື່ອຊ່ວຍພາກຄົວເຮືອນ ແລະ ທຸລະກິດຮັບມືຜົນກະທົບດ້ານທຶນພະລັງງານສູງ ອັນເນື່ອງມາຈາກສົງຄາມໃນອີຣານ, ໂດຍລວມເຖິງການເພີ່ມຫຼຸດຢ່ອນພາສີ ແລະ ເງິນຊ່ວຍຄ່າຄອງຊີບ. ສາຍການບິນ Philippine Airlines ແລະ Cebu Air ລະງັບຖ້ຽວບິນໄປດູໄບ, ໂດຮາ ແລະ ຣີຢາດຊົ່ວຄາວ ເພື່ອຫຼີກລ່ຽງຄວາມສ່ຽງດ້ານຄວາມປອດໄພຈາກຄວາມເຄັ່ງຮ້ອນໃນຕາເວັນອອກກາງ. ມາດຕະການນີ້ກະທົບຜູ້ໂດຍສານຈຳນວນຫຼາຍ, ໂດຍສະເພາະແຮງງານຟີລິບປິນໃນພາກພື້ນ, ຂະນະທີ່ລາຄານ້ຳມັນທີ່ຂຶ້ນສູງຍິ່ງເພີ່ມແຮງກົດດັນຕໍ່ການໃຫ້ບໍລິການຂອງສາຍການບິນ. ເສດຖະກິດຫວຽດນາມໃນໄຕມາດທຳອິດຂອງປີ 2026 ຂະຫຍາຍຕົວ 7.83%, ຊະລໍຕົວຈາກໄຕມາດກ່ອນ, ໂດຍເງິນເຟີ້ ແລະ ລາຄາພະລັງງານຂຶ້ນສູງຈາກວິກິດສົງຄາມໃນຕາເວັນອອກກາງ. ລັດຖະບານຫວຽດນາມຈຶ່ງເດີນໜ້າມາດຕະການກະຕຸ້ນເສດຖະກິດ, ເພີ່ມການລົງທຶນພາກລັດ ແລະ ຫາຕະຫຼາດສົ່ງອອກໃໝ່ ເພື່ອບັນລຸເປົ້າໝາຍການເຕີບໂຕ 10% ໃນປີ 2026. ທະນາຄານແຫ່ງປະເທດໄທ ຂໍຄວາມຮ່ວມມືສະຖາບັນການເງິນເພີ່ມສະພາບຄ່ອງ ແລະ ຜ່ອນຜັນເງື່ອນໄຂການຊຳລະໜີ້ໃຫ້ລູກໜີ້ທີ່ໄດ້ຮັບຜົນກະທົບຈາກພາວະເສດຖະກິດ ແລະ ລາຄາພະລັງງານຈາກສະຖານະການໃນຕາເວັນອອກກາງ ຕັ້ງແຕ່ວັນທີ 8 ເມສາ 2026. ຕໍ່ໄປເປັນຂ່າວເຕັກໂນໂລຊີ. Anthropic ເປີດໂຕໂມເດວ AI ຂັ້ນສູງ Claude Mythos Preview ໂດຍຈຳກັດການໃຊ້ງານສະເພາະກຸ່ມພັນທະມິດ Big Tech ແລະ ບໍລິສັດຄວາມໝັ້ນຄົງໄຊເບີ ເພື່ອປ້ອງກັນບໍ່ໃຫ້ໂມເດວຖືກນຳໄປໃຊ້ໂຈມຕີລະບົບ. ນາຊາຖະແຫຼງວ່າລູກເຮືອພາລະກິດ Artemis 2 ທຳລາຍສະຖິຕິການເດີນທາງອອກໄປໃນອະວະກາດທີ່ໄກຈາກໂລກທີ່ສຸດ, ແຊງໜ້າພາລະກິດ Apollo 13 ເມື່ອປີ 1970 ໂດຍຍານອະວະກາດ Orion Integrity ຈະເດີນທາງເຖິງຈຸດໄກສຸດ 406,777 ກິໂລແມັດ ກ່ອນກັບສູ່ໂລກໃນວັນທີ 10 ເມສາ 2026. ຈີນຮ່າງມາດຕະການກຳກັບດູແລການໃຊ້ງານມະນຸດດິຈິຕອລ ໂດຍເລີ່ມເປີດຮັບຟັງຄວາມຄິດເຫັນສາທາລະນະເມື່ອວັນທີ 3 ເມສາ 2026 ເຊິ່ງກຳນົດໃຫ້ຜູ້ໃຫ້ບໍລິການຕ້ອງສະແດງສັນຍະລັກມະນຸດດິຈິຕອລ ແລະ ຂໍຄວາມຍິນຍອມກ່ອນໃຊ້ຂໍ້ມູນສ່ວນບຸກຄົນໃນການສ້າງພາບຈຳລອງ. ຕໍ່ໄປເປັນຂ່າວພາຍໃນປະເທດ. ພັກຄອມມູນິດຫວຽດນາມສົ່ງ ຕຣັນ ແກມຕູ ສະມາຊິກໂພລິດບູໂຣ ແລະ ເລຂາທິການຖາວອນຂອງຄະນະກຳມະການກາງພັກ ເດີນທາງຢ້ຽມຢາມລາວເມື່ອວັນທີ 9 ເມສາ ເພື່ອຮັດແໜ້ນຄວາມສຳພັນ ແລະ ຍົກລະດັບຄວາມຮ່ວມມືຍຸດທະສາດຮອບດ້ານ, ເນັ້ນເສດຖະກິດ, ໂຄງສ້າງພື້ນຖານ, ພະລັງງານ ແລະ ການເຊື່ອມໂຍງການຄ້າພາກພື້ນໃຫ້ແໜ້ນແຟ້ນຍິ່ງຂຶ້ນ. ຕາມການລາຍງານຂອງກົມອຸຕຸນິຍົມວິທະຍາ ແລະ ອຸທົກວິທະຍາ ເຕືອນສະພາບອາກາດຮ້ອນຈັດໃນຊ່ວງເທດສະການປີໃໝ່ລາວ ວັນທີ 10 ເຖິງວັນທີ 16 ເມສາ, ໂດຍຄາດວ່າອຸນຫະພູມຈະຂຶ້ນສູງເຖິງ 43 ອົງສາເຊລຊຽສໃນບາງພື້ນທີ່. ພື້ນທີ່ສ່ຽງຮ້ອນຈັດທີ່ສຸດຄືພາກກາງ ເຊັ່ນ ນະຄອນຫຼວງວຽງຈັນ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ, ຂະນະທີ່ພາກເໜືອຫຼາຍແຂວງກໍຈະມີອຸນຫະພູມສູງຂຶ້ນເຖິງ 42 ອົງສາເຊລຊຽສ. ຫຼາຍພື້ນທີ່ສ່ຽງຮີດສະໂຕຣກ ພ້ອມມີຝົນຟ້າຄະນອງບາງຈຸດ ເຮັດໃຫ້ອາກາດແປປວນ, ຕ້ອງລະວັງສຸຂະພາບ ແລະ ອຸບັດຕິເຫດທີ່ເກີດຈາກຄວາມຮ້ອນ. ນະຄອນຫຼວງວຽງຈັນສັ່ງໃຫ້ທຸລະກິດ, ຮ້ານຄ້າ, ຕະຫຼາດ ແລະ ຮ້ານຄ້າຂາຍສົ່ງລາຍໃຫຍ່ ເຊັ່ນ ເຊເວັນອີເລເວັນ, ມິນິບິກຊີ ແລະ ເຈມາດ ສັ່ງຄວບຄຸມສິນຄ້າ, ຫ້າມຂຶ້ນລາຄາຊ່ວງປີໃໝ່ລາວ, ພ້ອມເຂັ້ມງວດປ້ອງກັນກັກຕຸນສິນຄ້າ, ເນັ້ນສິນຄ້າຈຳເປັນ ແລະ ເພີ່ມການກວດສອບທົ່ວເມືອງ ທ່າມກາງຕົ້ນທຶນຂົນສົ່ງທີ່ຍັງສູງຂຶ້ນ. ລາວເລັ່ງຜັກດັນໃຊ້ລົດບັນທຸກໄຟຟ້າ ຫຼຸດເພິ່ງພານ້ຳມັນ ຫຼັງລາຄາພະລັງງານໂລກຜັນຜວນ ໂດຍການຮ່ວມມືກັນລະຫວ່າງລັດ ແລະ ເອກະຊົນ ຕິດຕັ້ງສະຖານີສາກ ແລະ ລະບົບສະໜັບສະໜູນ. ເຖິງວ່າຕົ້ນທຶນຍັງສູງ ແລະ ຂໍ້ຈຳກັດໄລຍະທາງໂຄງສ້າງພື້ນຖານຍັງມີ, ແຕ່ລັດຖະບານຫວັງຫຼຸດການນຳເຂົ້ານ້ຳມັນ ແລະ ມຸ່ງສູ່ລະບົບຂົນສົ່ງພະລັງງານສະອາດໄລຍະຍາວ. ລົດໄຟລາວ-ຈີນເຮັດໃຫ້ການຄ້າທະລຸແຕະ 11.7 ພັນລ້ານໂດລາ ແລະ ຂົນສົ່ງສິນຄ້າເພີ່ມຂຶ້ນຕໍ່ເນື່ອງ, ທັງສົ່ງອອກຈີນ, ນຳເຂົ້າອາຊຽນ, ທັງສິນຄ້າ ແລະ ຜູ້ໂດຍສານເຕີບໂຕໄວຫຼາຍ, ສະທ້ອນບົດບາດເສັ້ນທາງນີ້ເປັນຄໍຣິດໍເສດຖະກິດສຳຄັນຂອງພາກພື້ນ. UXO ລາວທຳລາຍລະເບີດອາກາດ MK-82 ຂະໜາດ 500 ປອນ ໃນແຂວງອັດຕະປືຢ່າງປອດໄພ, ໂດຍໄດ້ຮັບການສະໜັບສະໜູນຈາກສະຫະລັດ. ໜ່ວຍງານຍັງຄົງເດີນໜ້າກຳຈັດວັດຖຸລະເບີດຕົກຄ້າງທົ່ວປະເທດ ເພື່ອປົກປ້ອງຊຸມຊົນ ແລະ ຫຼຸດຄວາມສ່ຽງຈາກສົງຄາມໃນອະດີດ. ລວມຂໍ້ຫ້າມປີໃໝ່ລາວ ພ.ສ. 2569 ຫ້າມຊື້ຂາຍສິນຄ້າວັດຖຸແຕກ, ຫ້າມຈູດບັ້ງກະໂພກ ຫຼື ບັ້ງຜຸ, ຫ້າມຫຼິ້ນນ້ຳເປື້ອນ, ຫ້າມເອົານ້ຳໃສ່ຖົງແກວ່ງໃສ່ກັນ, ຫ້າມເອົາຖັງນ້ຳໃສ່ລົດເລາະຫົດກັນ, ຫ້າມລົງຫຼິ້ນນ້ຳຫາດໂດຍພະລະການ, ຫ້າມລວມຕົວເຕັ້ນເປັນກຸ່ມກາງທາງ, ຫ້າມຜູ້ຊາຍນຸ່ງສິ້ນໄປສົງນ້ຳພະ, ຫ້າມຜູ້ຊາຍນຸ່ງໂປ້ເປືອຍສົງນ້ຳພະ, ຫ້າມແກ້ບະແກ້ບົນໃນວັດ, ຫ້າມແມ່ຍິງນຸ່ງໂປ້ຍົ້ວຍວນ, ຫ້າມຫຼິ້ນແບບລາມົກອະນາຈານ, ຫ້າມມົ້ວສຸມສິ່ງເສບຕິດ, ຫ້າມຫຼິ້ນການພະນັນ, ຫ້າມອາລະວາດຕີກັນ, ຫ້າມໃຊ້ລົດແຫ່ສຽງດັງຕາມຖະໜົນ, ຫ້າມຜູ້ມຶນເມົາຂັບຂີ່ລົດ, ຫ້າມຂີ່ລົດເປັນຜຶງເປັນແພ, ຫ້າມແຂ່ງລົດກັນ, ຫ້າມຈອດລົດຊະຊາຍ, ຫ້າມນັ່ງຫຼັງຄາ ແລະ ຂອບກະບະລົດ, ຫ້າມບັນທຸກໂດຍສານເກີນ, ຫ້າມວາງໂຕະຕັ່ງຕັນທາງລົດ ແລະ ທາງຍ່າງ, ຫ້າມເປີດສຽງດັງເກີນ 80 ເດຊິເບວ, ຫ້າມເປີດສຽງດັງເກີນ 23 ໂມງ 00 ແລະ ຫ້າມຫົດນ້ຳໃສ່ເຈົ້າໜ້າທີ່. ວັນທີ 7 ເມສາ 2026 ຈາກຂໍ້ມູນອັກຄີໄພ FIRMS ຂອງອົງການນາຊາ ພົບວ່າໃນໄລຍະຕົ້ນເດືອນເມສານີ້, ສປປ ລາວ ກຳລັງປະເຊີນກັບບັນຫາຈຸດຄວາມຮ້ອນ ຫຼື Hotspots ຢ່າງໜັກໜ່ວງ, ເຊິ່ງປາກົດເປັນສີແດງເຂັ້ມປົກຄຸມເກືອບທົ່ວທຸກແຂວງ, ໂດຍສະເພາະແມ່ນເຂດພາກເໜືອ ແລະ ພາກກາງ. ຄວັນໄຟຄືແຫຼ່ງຜະລິດຝຸ່ນ ທຸກໆຈຸດສີແດງ ຫຼື Hotspots ທີ່ດາວທຽມນາຊາກວດພົບໃນລາວ, ເຊິ່ງມີຫຼາຍກວ່າ 16,000 ຈຸດໃນຊ່ວງຕົ້ນປີ 2026 ນີ້ ແມ່ນແຫຼ່ງປ່ອຍຝຸ່ນ PM2.5 ໂດຍກົງ. ຄະນະເສດຖະສາດ ແລະ ການທ່ອງທ່ຽວ ມະຫາວິທະຍາໄລສຸພານຸວົງ ໄດ້ຮ່ວມລົງນາມບົດບັນທຶກຄວາມເຂົ້າໃຈວ່າດ້ວຍຄວາມຮ່ວມມືທາງດ້ານວິຊາການກັບ Vantage Foundation ເປັນເວລາ 1 ປີ ເພື່ອສະໜັບສະໜູນວຽກງານການສຶກສາ, ການແລກປ່ຽນບົດຮຽນ ແລະ ການພັດທະນາສັກກະຍະພາບຂອງນັກສຶກສາ ໂດຍຜ່ານການຮ່ວມມືລະຫວ່າງສະຖາບັນການສຶກສາ ແລະ ພາກສ່ວນທຸລະກິດອຸດສາຫະກຳຢ່າງເປັນຮູບປະທຳ. ບໍລິສັດ PTT ລາວ ຈຳກັດ ຫຼື ປຕທ ໄດ້ໃຫ້ຮູ້ວ່າ ວັນທີ 8 ເມສາ 2026 ນ້ຳມັນຊຸດທຳອິດຈະມາຮອດລາວ ແລະ ຈະເລີ່ມແຈກຢາຍຮອດປ້ຳໃນວັນທີ 9 ເມສາ 2026 ມື້ລະປະມານ 1 ເຖິງ 1.5 ລ້ານລິດ, ໂດຍຄວາມຄືບໜ້າຂອງຄວາມຮ່ວມມືໃນການຈັດຊື້ນ້ຳມັນກາຊວນ ຮ່ວມກັນລະຫວ່າງລັດວິສາຫະກິດນ້ຳມັນເຊື້ອໄຟລາວ ແລະ ບໍລິສັດ PTT ລາວ ຈຳກັດ ໄດ້ຮ່ວມກັນເຂົ້າກວດຮັບນ້ຳມັນກາຊວນທີ່ທ່າເຮືອຈັງຫວັດຊົນບູລີ ປະເທດໄທ. ຕໍ່ໄປເປັນອັດຕາແລກປ່ຽນ, ສະຫຼຸບອັດຕາແລກປ່ຽນເງິນຕາຕ່າງປະເທດທຽບເງິນກີບລ່າສຸດ, 1 ໂດລາສະຫະລັດ ອັດຕາຊື້ຢູ່ທີ່ 22,072 ກີບ, ອັດຕາຂາຍຢູ່ທີ່ 22,183 ກີບ, 1 ເອີໂຣ ອັດຕາຊື້ຢູ່ທີ່ 25,367 ກີບ, ອັດຕາຂາຍຢູ່ທີ່ 25,871 ກີບ, 1 ບາດ ອັດຕາຊື້ຢູ່ທີ່ 677.38 ກີບ, ອັດຕາຂາຍຢູ່ທີ່ 689.92 ກີບ, 1 ຢວນ ອັດຕາຊື້ຢູ່ທີ່ 3,212 ກີບ, ອັດຕາຂາຍຢູ່ທີ່ 3,264 ກີບ, 1 ເຢນ ອັດຕາຊື້ຢູ່ທີ່ 138.24 ກີບ, ອັດຕາຂາຍຢູ່ທີ່ 140.94 ກີບ. ຕໍ່ໄປເປັນລາຄາທອງຄຳ. ລາຄາຄຳໂລກປັບຕົວເພີ່ມຂຶ້ນ ໂດຍໄດ້ຮັບແຮງສະໜັບສະໜູນ ຫຼັງຈາກທີ່ມື້ຄືນນີ້ມີສັນຍານກ່ຽວກັບຄວາມຄືບໜ້າໃນການເຈລະຈາຍຸຕິສົງຄາມລະຫວ່າງສະຫະລັດ ແລະ ອີຣານ. ລ່າສຸດໃນເຊົ້າມື້ນີ້ ລາຄາໄດ້ດີດໂຕຂຶ້ນໄປຕໍ່ ຫຼັງປະທານາທິບໍດີໂດນັລ ທຣຳ ຕົກລົງຢຸດຍິງກັບອີຣານເປັນເວລາ 2 ອາທິດ ໂດຍຈະຍົກເລີກແຜນການໂຈມຕີໂຄງສ້າງພື້ນຖານຂອງອີຣານ ແລະ ທາງດ້ານລັດຖະມົນຕີກະຊວງການຕ່າງປະເທດຂອງອີຣານ ກໍໄດ້ອອກມາຍອມຮັບຄຳຂໍຂອງປາກິສຖານ ທີ່ຕ້ອງການໃຫ້ອີຣານກັບມາເປີດຊ່ອງແຄບຮອร์ມຸສເປັນເວລາ 2 ອາທິດ. ສະຖານະການດັ່ງກ່າວກົດດັນລາຄານ້ຳມັນ ແລະ ຜ່ອນຄາຍແຮງກົດດັນຈາກເງິນເຟີ້, ສົ່ງຜົນໃຫ້ເຟດສາມາດປັບຫຼຸດດອກເບ້ຍໄດ້, ນັ້ນເຮັດໃຫ້ລາຄາຄຳປັບໂຕຂຶ້ນໃນເຊົ້າມື້ນີ້. ທາງດ້ານກອງທຶນ SPDR ຖືຄອງຄຳເທົ່າເດີມ. ລາຄາສະປອດຄຳແທ່ງມີແນວຕ້ານຢູ່ທີ່ 4,850, 4,900 ແລະ 4,990, ມີແນວຮັບຢູ່ທີ່ 4,750, 4,650 ແລະ 4,600. ຕໍ່ໄປເປັນລາຄານ້ຳມັນ. ລາຄານ້ຳມັນຫຼົ່ນລົງກວ່າ 15% ຫຼັງທຣຳຕົກລົງຢຸດຍິງກັບອີຣານ 2 ອາທິດ. ສັນຍາຊື້ຂາຍລ່ວງໜ້ານ້ຳມັນດິບເວັສເທັກຊັສອິນເຕີມີດຽດຂອງສະຫະລັດຫຼົ່ນລົງ 18% ມາຢູ່ທີ່ 92.61 ໂດລາຕໍ່ບາເຣວ. ສັນຍາຊື້ຂາຍລ່ວງໜ້າ WTI ສູງຂຶ້ນ 0.3% ທີ່ 112.41 ໂດລາຕໍ່ບາເຣວ. ຕໍ່ໄປເປັນລາຄາບິດຄອຍ. ລາຄາບິດຄອຍປັດຈຸບັນຢູ່ທີ່ 71,305.40 USDT ຕໍ່ບິດຄອຍ, 24 ຊົ່ວໂມງຂຶ້ນສູງສຸດ 72,758.60 USDT ຕໍ່ບິດຄອຍ, 24 ຊົ່ວໂມງຕ່ຳສຸດ 67,735.30 USDT ຕໍ່ບິດຄອຍ. ຕໍ່ໄປເປັນຂ່າວກິລາ. ພຣີເມຍລີກອັງກິດ ກາຣັນຕີຄວ້າໂຄຕາ UCL ຢູຟາແຊມປຽນສ໌ລີກ ເພີ່ມເປັນຫ້າທີມແນ່ນອນແລ້ວໃນລະດູການໜ້າ ຫຼັງຈາກອາເຊນອລໂຊຟອມແຂງແກ່ນບຸກໄປຊະນະສະປອດຕິງລິສບອນໃນຮອບແປດທີມສຸດທ້າຍນັດທຳອິດ, ສົ່ງຜົນໃຫ້ແຕ້ມສຳປະສິດຂອງອັງກິດສູງຂຶ້ນຈົນບໍ່ຫຼຸດສອງອັນດັບທຳອິດແນ່ນອນ. ທັງໝົດນີ້ຄືເນື້ອຫາຂໍ້ມູນຂ່າວສານທີ່ເຮົາເອົາມານຳສະເໜີ. ແລ້ວພົບກັນໃໝ່ກັບລາຍການ Global News Weekly ໃນທຸກໆເຊົ້າຂອງວັນຈັນ. ສຳລັບມື້ນີ້ ຂ້າພະເຈົ້າ ແຊນນາລີ ໄຕໄຊຍະວົງ ຂໍລາທ່ານຜູ້ຟັງໄປກ່ອນ. ສະບາຍດີ.